ລົມເມື່ອວານນີ້ ສະບາຍດີພີ່ນ້ອງໝົດທຸກຜູ້ທຸກຄົນ ມາກິນເຂົ້າພີ່ນ້ອງ ທອດໄຂ່ ຕຳບັກຖົ່ວເດີນີ້ ຊິເຂົ້າສະຫວັນພີ່ນ້ອງເອີຍ ໄປວຽກເຈົ້າຂອງກ່ອນ ກິນເຂົ້າ ຄົບທີມພີ່ນ້ອງເອີຍ ລູກໆຫຼານໆ ນາງອິນ ມາ ອິນ ປ້າຊິບອກ ເຂົ້າເຈົ້າຫາ ຕອນແລງມາລະສຽບໄວ້ເລີຍເດີ ເພາະວ່າໝໍ້ມັນຊິໂຮມຄວາມຮ້ອນໄວ້ ມັນຊິເຮັດໃຫ້ເຂົ້າເຮົາບໍ່ເສຍ ແລ້ວຊັ້ນເຮົາຊິໄດ້ຖິ້ມເຂົ້າ ໄດ້ເຂົ້າມັນບູດໄດ້ ຢ້ານບໍ່ໄດ້ເຂົ້າມາມື້ແລງ. ໃສ່ຫຍັງ? ມາກິນເຂົ້າເພີຍ ຍັບເອົາມາພີ້ ໂຕເຂົ້າມານັ່ງກິນແຫຼະ ກິນເຂົ້າ ສອງຜົວເມຍເຂົາຍັງຈັກເຮັດອີ່ຫຍັງຢູ່ ມາກິນທອດໄຂ່ ເຂົ້າໄປສະຫວັນຕໍ່ ມີຫຍັງກໍຫາກິນເດີເພີຍເດີ. ໄປຫາທີ່ນະຮະ ມື້ວານນີ້ກໍໄປ ມື້ວານເຂົາບອກມື້ເຊົ້າ ມື້ອື່ນກໍມາໂລດວ່າ ບອກ ເຂົາໃຫ້ຮັບເລີຍ ແຕ່ທັດນີ້ບອກ ເຮົາໄປຖາມນະ ເຮົາລະເວົ້າມື້ 300,000 ແລ້ວກິນເຂົ້າຕົວເອງ ເຂົາລະເວົ້າວ່າ ມີແຕ່ເຮົາຄືມຸງລາຄາ ເຮົາເອົາແມັດເທົ່າໃດ ແມັດລະແສນເນາະ ເຮົາມຸງໄດ້ລະ ແທກເອົາເລີຍນະ ເຂົາໃຫ້ເຮັດແບບນັ້ນ. ຄືໃສ? ຢູ່ວ່າເຈົ້າໄປຖາມເດ້ ມູນຄ່າມັນລະແສນໜຶ່ງ. ຢູ່ອັນນີ້ລະຫວາ ຢູ່ພາກທາງນີ້ລະຫວາ? ບໍ່ແມ່ນພາກທາງ ຕົວໄປຖາມມັນພາກທາງບໍ? ເອີ ບ່ອນໃດຊະ? ພຸ້ນ ຄັນຢູ່ພາກທາງເຂົາເອົາຄົນຄືບໍ່ໄປຊະ ຍ່າງໄປມັນໄກໜ້ອຍ. ຢູ່ເຊມັນຈະໄປຖາມມັນ ພຸ້ນ ນັບໄປອີກ 120,000 ບໍ? ເອີ ມື້ 200,000. ມື້ນີ້ໃຫ້ໄປບໍ່? ເຂົາຮັບປາຍບັກໃຫຍ່ ເຂົາຮັບເອົາຄົນນະ ຢູ່ຫັ້ນນະ. ເປັນດອກເປັນສາງດອກ. ເອື້ອຍນະຖາມແລ້ວ ຖາມເອື້ອຍອັນນີ້ນະ ເອື້ອຍຜູ້ລະມາຫຼິ້ນນຳເອື້ອຍນີ້. ເອີ ລາວເວົ້າວ່າ ບັດລາວຂຶ້ນມາແລ້ວ ສູຊິໄດ້ຂຶ້ນເມືອວຽງລະ ເງິນນະບໍ່ມີໃຜເອົາໃຫ້ສູແລ້ວ ເວລາເງິນເດືອນອອກແລ້ວ ສູຕ້ອງເປັນຄົນໄປເອົາ ຊັ້ນລະມັນບໍ່ໄດ້ ລາວເວົ້າ. ເພາະວ່າລາວບໍ່ໄດ້ຢູ່ໃນນີ້ແລ້ວ ລາວຊິມາເວົ້າໃຫ້ບໍ່ໄດ້. ເອີ ຄັນວ່າລາວຢູ່ແລ້ວ ລາວເວົ້າໃຫ້ໄດ້. ໂທບໍ່ໄດ້ ເວົ້າໂທເວົ້າ ລາວເວົ້າກັນເນາະ ມີໃຜເນາະ ໂທເຫັນໜ້າຄົນ. ຢູ່ໄດ້ຍ່າງໄປໄດ້ລະ ບໍ່ຍ່າງໄດ້ ຂີ່ໄປແປັບດຽວນີ້. ຍ່າງກໍໄດ້ນະເນາະ ຕາຖາມ. ຖ້າເພິ່ນວ່າພາກທາງເຂົາກໍເອົາຄົນ. ບໍ່ເຄີຍເວົ້ານະ ຄອຍຮັບ ພາກທາງ ຮັບຫຍັງ ຜູ້ຫຼັງຄາຢູ່ໄດ້ຖືກແທ້ແມັດລະແສນ ຫຼັງຄາລະເຫີ ມັນໂມເດີນກໍອີກຢ່າງຢູ່ ຕັດຫຼັງຄືແບບອ້ອມເຮັດຢູ່ ບໍ່ເຮັດນຳໃດ. ຖາມວ່າອາຍຸໝູ່ເຈົ້າຄົນໜຶ່ງອີກ ເຈົ້າອາຍຸເທົ່າໃດກັນເນາະ 24 25 ນີ້ນະວ່າ. ງານພວກກົບຢ່າງເงี้ຍ ເຂົາມຸງແລ້ວ ເຂົາມຸງແລ້ວ ແຕ່ເຂົາມຸງບໍ່ຖືກຫັ້ນນະ ໂອນ ເຂົາມຸງຜິດ. ໃຫ້ເຮົາໄປ ໃຫ້ເຮົາມ້າງ ມ້າງມຸງໄມ້ບາດນີ້ ມ້າງມຸງໄມ້. ວ່າໝົດນະ ຖາມເບິ່ງນັ້ນເທົ່າໃດວ່າ ໂຕເຮົາຈະເຮັດຮອດຫຼັງຮອດຫັ້ນ. ກິນເຂົ້າກັບນ້ອງສະໃພ້ ກັບນ້ອງຊາຍ ຫຼານ ຜົວ ຂ້ອຍກໍຊິເຂົ້າວຽກສະຫວັນ. ເອົາ ກິນຢູ່ບໍ່ເຂົ້າ? ນ້ອຍດຽວ ກິນໝາກສາລີເລີຍ. ເອົາຢາໃຫ້ກິນອີກໜ້ອຍໜຶ່ງ ເປັນຫຍັງ? ຫຍັງ ສອງຄຳ ຫຍັງແຫຼະ ບໍ່ເປັນຫຍັງ. ທ້ອງຍັງຄ້າງຍັງເຈົ້າ. ລິດຫຍັງ? ພີ່ນ້ອງ ມື້ນີ້ອ້ນກໍເຂົ້າມາຮອດເຮືອນຍ່າແລ້ວເດີພີ່ນ້ອງເດີ ເຂົ້າມາຮອດເຮືອນຍ່າແລ້ວ. ເພິ່ນບໍ່ກວດໃຫ້ຊ່ວງບ່າຍເນາະພີ່ນ້ອງ ປະມານ 2 ໂມງພຸ້ນແຫຼະ ເພິ່ນພັກກິນເຂົ້າພີ່ນ້ອງ ມີແຕ່ປະມານ 2 ໂມງເຮົາຈຶ່ງໄປ. ແມ່ນຫຍັງບາດນີ້? ໄດ້ກິນຢູ່ດອກ ເຂົ້າເຈົ້າມັນຍັງໜາວ. ເຮົາຊິໄປ ພາກັນໄປເຮືອນເອື້ອຍນົກກ່ອນພີ່ນ້ອງເອີຍ ໄປຫາເອື້ອຍນົກ ຊິພາກັນໄປເຮືອນເອື້ອຍນົກ ໄປສຳຊາຮອດໂມງພີ່ນ້ອງ 2 ໂມງກໍໄປກວດຄືນ. ທັງໄອແດ່ພີ່ນ້ອງ ເຈັບຄໍແດ່ ຄໍອາມິດານ ເຈັບຄໍ. ມາຕໍ່ຢູ່ເຮືອນເອື້ອຍນົກພີ່ນ້ອງ ບາດມາຫຼິ້ນນຳເອື້ອຍເພິ່ນພີ່ນ້ອງ. ສະບາຍດີພີ່ນ້ອງ. ເພິ່ນຊິລວກຍອດຂ່າກິນເດີພີ່ນ້ອງເດີ ຊອກຍອດຂ່າ ເກັບຜັກໃນບ້ານໃນເຮືອນນີ້ແຫຼະ. ຜັກໃນເຮືອນເພິ່ນມີຫຼາຍຢ່າງຫຼາຍແນວພີ່ນ້ອງ ພໍໄດ້ກິນ. ຜັກບົ້ງກໍເປັນປ່າຢູ່ ໜໍ່ຂ່າກໍເປັນກໍ ຕັ້ງເທົ່າໃດກໍ. ເອົາໄວ້ເບິດເດ້ນີ້ ຍັງບໍ່ລອດກ່ອນ ບິນກ່ອນ ຈັບບິນ. ເມື່ອຍເນາະ. ບິນຈັບແດດ ແດດຈັບກ່ອນ. ເມື່ອຍກ່ອນແມ່ນບໍ່? ມາບັດນີ້ກໍເປັນມືກອງໃຫ້ອ້ນນ້ອຍພີ່ນ້ອງ. ຍັງຜັກໜາມ ເປັນໄດຜັກໜາມ? ກິນໄດ້ບໍ່? ກິນໄດ້ຢູ່ແລ້ວ ເຂົາວ່າແຊບ. ອັນນີ້ວ່າຜັກໜາມ. ໄປ ຜັກໜາມບໍ່? ເອີ ແມ່ເກັບຜັກໜາມ. ເອົາຈັບເລີຍ. ອັນນີ້ເນາະ ຜັກໜາມເຂົາເອີ້ນ ມັນຈະຄືນະ ຫຍັງ ບອນນີ້ກໍເປັນບອນຫວານ. ມັນໜາມໆ ເນາະ ຄືກົກງິ້ວກົກຫຍັງຫັ້ນເນາະ. ແຕ່ວ່າໄປລວກກິນແຊບ. ເອີ ສ້າງເປັນເນາະ ກິນໄດ້ເນາະ. ອັນນີ້ເປັນຫຍັງ ຍຸງກິນຫຼືບໍ່ອັນນີ້ຮະ? ຫຼັງບ້ານເພິ່ນພີ່ນ້ອງ ສາມາດເຮັດເຮືອນໃສ່ກໍໄດ້ ເຮັດອັນນ່າ ຄອກເປັດຄອກໄກ່ກໍໄດ້ ດິນເພິ່ນ. ເຮັດເຮືອນໄດ້ຢູ່ຫຼັງນີ້ ກວ້າງໆ ອັນນີ້ ເປັນໂຊນຂ້າງຫຼັງ. ເກັບ ເກັບ. ດິນແບບນີ້ປູກຫຍັງກໍຂຶ້ນໄດ໋ ເຢັນໆ ຊຸ່ມໆ ແບບດິນດຳ. ດິນດຳ ປູກຫຍັງກໍງາມ ດິນດຳ ປູກຫຍັງກໍຂຶ້ນ. ດ້ານໜ້າເພິ່ນພີ່ນ້ອງເດີ ກວ້າງ ເຮືອນໄດ້ອີກພີ່ນ້ອງ ທາງນີ້ກໍ ໝາກມ່ວງເພິ່ນພີ່ນ້ອງ ໂອ້ ກົກໜຶ່ງ ເກັບເອົາແດ່ພີ່ນ້ອງ ເປັນເອົາແດ່ນີ້ ດົກຂະໜາດ. ເອົາໄປໜຶ້ງກິນບໍ່ ຫຼືໃດ? ເອີ ລວກກິນເນາະ. ທາງຂ້າງກໍເປັນດິນລາວເນາະ ເຮືອນລາວ ເຮືອນລາວບໍ່ ທາງຂ້າງນີ້? ລາວໃຫ້ຄົນເຊົ່າ. ເຮືອນຫຼັງນີ້ລາວໃຫ້ຄົນຕາບອດເຊົ່າ. ເຮືອນຫຼັງນີ້ ໃຫ້ອັນນະ ສອງຫ້ອງແອ ສາມຫ້ອງນອນ ສອງຫ້ອງແອ. ໂຄງການຄົນຕາບອດເດ້ເຮີ້ຍ. ປີໜຶ່ງ 1800 ໂດລາພີ່ນ້ອງ. ອໍ ຕໍ່ປີໜຶ່ງ. ກໍຊິຮອດປີກໍໂດນເຕີບແລ້ວກໍເນາະ. ເພື່ອຮອດປີກໍໂດນເຕີບ ໂດນເຕີບແລ້ວ ມາຫາເຂົາເຈົ້າເຊົ່າ. ນີ້ກໍຊິເປັນຂ້າງເຮືອນເພິ່ນເດີພີ່ນ້ອງ. ອັນນີ້ກໍເພິ່ນໃຫ້ເຊົ່າພີ່ນ້ອງ ໃຫ້ເຂົາເຈົ້າເຊົ່າຂາຍເຄື່ອງຂາຍຂອງເນາະ ເດືອນລະ 1000 ບາດພີ່ນ້ອງ. ກາງເວັນນະ ຈັກໜ້ອຍພໍ່ຊິມາຂາຍອັນນະ ປີ້ງຂາຍຈາມ ຕອນແລງລູກກໍຊິມາຂາຍປີ້ງຍ່າງ ປີ້ງຈີນຫັ້ນນະພີ່ນ້ອງ. ຊ່ວງບ່າຍນີ້ ຈັກໜ້ອຍເຂົາກໍມາຍ່າງຂາຍແຫຼະ ຊ່ວງ 1 ໂມງພີ່ນ້ອງ. ນົກໃຫ້ເຂົາເຊົ່າ ທີ່ນີ້ກໍຄືວ່າເພິ່ນຈະຂາຍຢູ່ເດ້ພີ່ນ້ອງເອີຍ. ນີ້ເພິ່ນຊິແບ່ງຂາຍ ດິນນະປະມານ 20 ພີ່ນ້ອງ ປະມານ 25 ຍາວລົງມານີ້ປະມານ 60 ແມັດພີ່ນ້ອງເອີຍ ຍາວລົງເນາະ ປະມານ 25 ແມັດນີ້ລະ 20 ຫຼື 30 ນີ້ແຫຼະ ຄູນ 60 ໄປ ລາວຊິແບ່ງຂາຍເນາະພີ່ນ້ອງເນາະ. ຜັກບົ້ງ ປ່າຜັກບົ້ງໝົດພຸ້ນ ກໍຂາລາວ. ຊ່ວງແມ່ລາວຢູ່ຫາແປ້ນໝົດແຖວນີ້ພີ່ນ້ອງ ແມ່ເພິ່ນເສຍແລ້ວ. ເອົາ ພີ່ນ້ອງ ຄລິບນີ້ກໍຊິໄດ້ລາໄປກ່ອນເດີຈ້າພີ່ນ້ອງ ພໍ້ກັນຄລິບໜ້າ. ຈົບຄລິບຢູ່ເຮືອນເອື້ອຍພີ່ນ້ອງ. ສະບາຍດີພີ່ນ້ອງ ບາຍບາຍ. ຄັນຊາຮອດໂມງພີ່ນ້ອງເອີຍ ຮອດໂມງ ຮອດເວລາໄປອັນກວດເນາະ.